ນີ້ຄືເນື້ອປາພາ ປາຟາ ປາພາບໍ ບໍ່ແນ່ໃຈຄືກັນ. ເອົາ ໂຊຕາກ້ອງ ມັນຄືຫາມ. ໂອ້ຍ ວ່າໄຂ່ ໂອ້ ແຂງໃດ ແຊບ ແຊບທຸກຄົນ. ນີ້ເດີ ລອງຊີມໄຂ່ມັນ. ງົວຄືໃຫ້ມັນ. ສາຄູ ເຫັນເຮົາແລ້ວແລ້ວ ແລ້ວແລ້ວ. ເຮົານອນຢູ່ໃນລະຫວ່າງກາງ ແມ່ນຫຍັງເກາະ ສາຍນ້ຳສອງສາຍເດີທຸກຄົນເດີ. ນີ້ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ ແລະ ນີ້ກໍຈະເປັນ EP ທີ 2 ທີ່ເຮົາມາຜະຈົນໄພຢູ່ໃນປ່າກັນ. ນະຕອນນີ້ເຮົາຢູ່ທີ່ ຢູ່ໃສຄູ? ຢູ່ປ່າ ຢູ່ປ່າກະທ່ອມຂອງເຮົາເນາະ ກະທ່ອມຂອງເຮົາ. ຕອນນີ້ຝົນຕົກແລ້ວກໍເຫັນບໍ່ ຝົນຮົ່ວໄປໝົດເລີຍ ເພາະວ່າໃບຕອງຢູ່ພີ້ຄ່ອນຂ້າງບໍ່ມີ ຄ່ອນຂ້າງຫາຍາກ ແລ້ວກໍມື້ນີ້ພາຍຸຖະຫຼົ່ມໝົດມື້ໝົດຄືນ ບໍ່ໄດ້ນອນບໍ່ໄດ້ຕອນນີ້ນະ ຕ້ອງໄປຫານອນຢູ່ຖຽງບ່ອນທີ່ເຂົາລ້ຽງງົວຂອງຊາວບ້ານເຂົາເນາະ. ຕອນນີ້ເຮົາກຳລັງແຕ່ງກິນຢູ່ ເຮົາກຳລັງຕົ້ມເນື້ອປາ ປາ ແມ່ນຫຍັງກໍເອີ້ນ ປາພາ ປາຄືຕົວເຕົ່າຫັ້ນແຫຼະ ແຕ່ບໍ່ແມ່ນປາພາ ບໍ່ແມ່ນຕົວປາເດີ. ເປົ່າແຕກທຸກຄົນ ຕາກ້ອງມາພີ້. ນີ້ ຕອນນີ້ເຮົາຕົ້ມເນື້ອປາພາເດີທຸກຄົນເດີ. ນີ້ ສຸດຍອດ ສຸດຍອດ ສຸດຍອດ. ນີ້ຄືເນື້ອປາພາ ປາຟາ ປາພາບໍ ບໍ່ແນ່ໃຈຄືກັນ. ມີໄຂ່ພ້ອມ. ນີ້ ບໍ່ວ່າກັນເນາະ ເພາະວ່າຊີວິດຈິງມັນໂຫດຮ້າຍກວ່າທີ່ຄິດເດີພີ່ນ້ອງເດີ. ເວລາຢູ່ພູຢູ່ປ່າເຮົາກໍເລື່ອງປູເລື່ອງປາເລື່ອງພວກຢູ່ນ້ຳນີ້ເຮົາຈັບກິນຢູ່ແລ້ວທຸກຄົນ ບໍ່ວ່າກັນເນາະ. ນີ້ ແລ້ວກໍບັນຍາກາດຮອບໆກໍປະມານນີ້ ເຫັນບໍ່ ຝົນຕົກພີ່ນ້ອງ. ໂອ້ ຕາກ້ອງຍົງໄປ ລໍໃຫ້ອາຫານສຸກກ່ອນ ແລ້ວກໍກິນເຂົ້າແລ້ວ ຫຼັງຈາກນັ້ນເຮົາກໍຊິໄປອາບ ແລ້ວກໍຊິຫາບ່ອນນອນກ່ອນທຸກຄົນ. ໂອ້ ລຳບາກ ລຳບາກ. ນີ້ແຫຼະ ເວລາໜ້າຝົນນີ້ ເວລາຊິເຂົ້າປ່ານີ້ ມັນບໍ່ແນ່ບໍ່ນອນວ່າມື້ໃດຝົນຊິຕົກຫັ້ນນະ ຄືທຸກມື້ ຄືມື້ນີ້ເນາະ ຝົນຕົກ. ໂອ້ ເຮົານອນໃກ້ສາຍນ້ຳ ຍວງໄປ ຕາຄູ ເຫັນບໍ່? ຕາກ້ອງລອງຊູມໄປ ເຫັນນ້ຳບໍ່? ໂອ້ນ ຕົວຍຸງຕົວທາກຫຼາຍພີ່ນ້ອງເອີຍ. ເຮົາຊິລອງຊີມເນື້ອປາ ປາ ເມື່ອກີ້ເອີ້ນປາຫຍັງ ເຮົາລືມລະ. ເປັນປາຊະນິດໜຶ່ງທີ່ຢູ່ໃນນ້ຳ ຄືຕົວເຕົ່າຫັ້ນນະ ແຕ່ບໍ່ແມ່ນຕົວເຕົ່າເນາະ ຄືຕົວປູລູ ແຕ່ວ່າບໍ່ແມ່ນຕົວປູລູ. ຕົວປູລູຈັ່ງໃດເຮົາບໍ່ກິນແລ້ວ ຕົວນີ້ກິນໄດ້ນະທຸກຄົນ. ນີ້ເດີ ລອງຊີມໄຂ່ມັນ. ແມ່ນແລ້ວ ອີເທເນາະ ບໍ່ອີເທ. ຍົດເຊຈິມາລຸງຍາເນາະ ຄືຊິມີຜູ້ໃດນະ. ຍວງພີ່ເອີຍ. ເອົາ ຊິໃຫ້ສາວຄູລອງຊີມນີ້ກ່ອນ. ເອົາ ໂຊຕາກ້ອງ ມັນຄືຫາມ. ໂອ້ຍ ວ່າໄຂ່. ໂອ້ ແຂງໃດ ແຊບບໍ່? ຍັງບໍ່ຊີມເທື່ອ. ກໍຣີວິວແມ ຣີວິວລົດຊາດ. ລົດຊາດມັນຄືແບບ ອີ່ຫຍັງກໍ ໝາກກໍຫັ້ນເດ ໝາກກໍຕົ້ມ ແທ້ໆ ມັນຄືຈັ່ງນັ້ນແຫຼະ ລົດຊາດມັນ. ສຸດໆ ໄປເລີຍ ຕາກ້ອງລອງຊູມເບິ່ງ ຕອນນີ້ສຸກແລ້ວ. ໂອ້ ສຸດຍອດ ສົດນ້ຳ ໂອ້. ໂອ້ ຂຶ້ນດີແມ ຊິປຸງກ່ອນ. ກິນນີ້ແຫຼະ. ຕອນນີ້ກະໄດ້ເວລາກິນເຂົ້າກັນແລ້ວພີ່ນ້ອງເອີຍເນາະ. ຕາກ້ອງມາພີ່ ມາ ມາຣີວິວ ມາ ເອົາ ມີແຕ່ກິນເມນູດຽວນີ້ ດຽວມື້ອື່ນຄ່ອຍວ່າກັນໃໝ່ເນາະ ສັກຄູ່ເນາະ. ຝົນຕົກແຮງ ອູ້ ລຳບາກ. ນີ້ໆ ໂອ້ ຂອງຈິງເດີນີ້. ນີ້ຕັບຕິ ຕັບໄຕມັນ ກິນຈ້ະ. ລອງກິນ. ມີໝາມານຳແດ່ ໝາກຳລັງມັດໄວ້. ໂອ້ ກິນເຂົ້າ ກິນເຂົ້າກັນ. ມາຢາມ ງົວຄືໃຫ້ມັນ. ລະພີ ລະພີ ລະພີກ່ອນນະ. ຍາວໄດ້ຈ້ະ ມາເສຍ. ຕອນນີ້ເຮົາກໍກິນເຂົ້າອີ່ມແລ້ວກໍຟິງໄຟໜ້ອຍໜຶ່ງພີ່ນ້ອງ ຄືຕ້ອງໄປຫາທີ່ນອນຈຸອັນນັ້ນ ເຂົາ ໄອ້ເຂີຍເຂົາໄປຫາທີ່ນອນໝົດແລ້ວ ຍັງແຕ່ເສົາຄູກັບອັນນີ້ ປຽກໂພດນີ້ ບໍ່ທັນໄດ້ອາບເທື່ອ. ອູ້ ພີ່ນ້ອງເອີຍ ລຳບາກ. ເຮົາຊິໄປຫາກິນນ້ຳກ່ອນ ໄປຕັກນ້ຳກ່ອນພີ່ໆ. ເປັນຈັ່ງໃດຄວາມຮູ້ສຶກ? ໂອ້ຍ ຢູ່ບໍ່ໄດ້ ຊິເປັນອັນນີ້ໃສ່ຫົວຄິດຍາກຢູ່ ປຽກໝົດແລ້ວ. ມີໝາຕົວໜຶ່ງເປັນເພື່ອນ. ບັນຍາກາດຕອນນີ້ກໍຝົນຕົກຢູ່ພີ່ນ້ອງເອີຍ. ຮະ? ບໍ່ກິນຫວາ? ກິນ. ຄົບສຸດເລີຍມື້ນີ້ ຝົນກໍຕົກ ພາຍຸມາ ຄວັນໄຟ ມືນຕາບໍ່ຂຶ້ນ. ຕອນນີ້ເຮົາອາບນ້ຳສະຜົມ ຝົນຍັງບໍ່ເຊົາ ບໍ່ຮູ້ຊິເຮັດຈັ່ງໃດນີ້ແຫຼະ. ແຕ່ຢ່າງໜ້ອຍກໍມັນກະກຸ້ມຄ່າເນາະ ສາວຄູເນາະ. ຢ່າງໜ້ອຍມັນກະແບບເວລາມາປ່າແບບນີ້ ມັນກະມີຄວາມສຸກໄປອີກແບບໜຶ່ງນະ. ເປັນການທົດສອບວິຖີຊີວິດຂອງອັນນັ້ນວ່າ ເຂົາຊິສາມາດຢູ່ນຳເຮົາໄດ້ບໍ່? ຖ້າຜູ້ໃດຊິມາເປັນແຟນຂ້ອຍຕ້ອງຢູ່ໄດ້ ຕ້ອງຮັບໄດ້ໃນແບບທີ່ຂ້ອຍເປັນ ອັນນີ້ແຫຼະ. ແລ້ວກະມັນ ສຳລັບຄລິບອັນຜະຈົນໄພໃນປ່າຄັ້ງນີ້ເນາະ ອາດຈະອອກມາແບບຕະເກິດຕະກັກໜ້ອຍໜຶ່ງເນາະ. ມັນບໍ່ເປັນວັກເປັນຕອນ ເນື່ອງຈາກວ່າຝົນຕົກ ແລ້ວກະແບບບໍ່ສາມາດຖ່າຍທຳໄດ້ນະ ເພາະວ່າຝົນຕົກ ແລ້ວກະເຮົາກໍຢ້ານກ້ອງຊິປຽກ ແມ່ນຫຍັງຫຼາຍໆຢ່າງເນາະ ອຸປະສັກຫຼາຍ ກໍເລີຍວ່າແບບບໍ່ໄດ້ຖ່າຍບັນຍາກາດແມ່ນຫຍັງ ພຽງແຕ່ເຮົາຖ່າຍບັນຍາກາດຕອນຢູ່ຖຽງແບບນີ້ແຫຼະ ຕອນຢູ່ອັນກະທ່ອມຂອງເຮົານີ້ເນາະ ບໍ່ໄດ້ຖ່າຍແມ່ນຫຍັງຫຼາຍເນາະ. ທຸກຄົນ ຄືຕອນນີ້ເນາະ ບໍ່ມີບ່ອນນອນ ຫຼັງຈາກວ່າຝົນຕົກແຮງເນາະ. ເອົາໄປຊອກບ່ອນນອນຢູ່ໃສບໍ່ໄດ້ ເຮົາກໍຊິກາງເຕັນນອນໃນນີ້ເລີຍ. ນີ້ ທາງນີ້ກໍຈະເປັນນ້ຳ ເຫັນບໍ່ສາວຄູ? ຈະເປັນນ້ຳ ແລ້ວກໍຟາກນັ້ນກໍຈະເປັນນ້ຳເດີ. ເຮົານອນຢູ່ເຄິ່ງກາງຂອງສອງສາຍນ້ຳເນາະ ນອນໃນພີ້ ມຶງແມ່ນປຽກໝົດ. ບໍ່ເປັນຫຍັງ ຊິທົນໄດ້ ເອົາເຫຼັກອັນນັ້ນບໍ່ມີ. ກໍຊິນອນຢູ່ພີ້ເລີຍ. ນີ້ແຫຼະຄວາມລຳບາກຂອງເວລານອນປ່າ ຝົນຕົກ. ໂອ້ ແຂນນີ້ກໍບໍ່ມີ. ນີ້ລະ ນີ້ລະ. ຫື? ລຳບາກລຳບົນຕອນນີ້. ເປັນຈັ່ງໃດສາວຄູ ເຫັນເຮົາແລ້ວແລ້ວ? ແລ້ວແລ້ວ. ເຮົານອນຢູ່ໃນລະຫວ່າງກາງ ແມ່ນຫຍັງເກາະ ສາຍນ້ຳສອງສາຍເດີທຸກຄົນເດີ. ນີ້ ເວລາຝົນຕົກນ້ຳໜອງມານີ້ໄປໝົດແຫຼະ. ແລ້ວຢູ່ຟາກນັ້ນອີກສາຍໜຶ່ງ ນອນຢູ່ພີ້ກະກາງເຕັນບໍ່ໄດ້. ນີ້ຄືບັນຍາກາດ ໂອ້ ສຸດຍອດ ສຸດຍອດເລີຍ. ໄດ້ເວລານອນແລ້ວ ເຮົາໄດ້ກາງເຕັນເປັນທີ່ລຽບຮ້ອຍແລ້ວ ເຫັນບໍ່ນີ້? ທ່າມກາງສາຍຝົນ ຍົວະ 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 ອາໂລ ທໍລະມານພີ່ນ້ອງເອີຍ. ນີ້ແຫຼະ ແລ້ວກໍນີ້ເຮົານອນຢູ່ໃນລະຫວ່າງກາງທີ່ເຮົາບອກໄປ ໃນລະຫວ່າງກາງສອງສາຍນ້ຳ ເຫັນບໍ່? ເຫັນບໍ່? ນີ້ ແລ້ວກະອີກຟາກພຸ້ນແດ່ເນາະ ອີກຟາກພຸ້ນສາຍໜຶ່ງ ເຮົາຊິນອນຢູ່ພີ້ຕອນນີ້ນະ. ລຳບາກ ລຳບາກພີ່ນ້ອງ ຝົນຕົກນະ. ໂອ້ ຄວາມລຳບາກ. ມາເລີຍ. ທົງ ທົງກໍຢູ່ຫັ້ນນີ້. ມາ ອະຊຶ ເຈີມັນລະ ປຽກມັນ. ຝົນຕົກແຮງ ແລ້ວກະຄ່ອນຂ້າງລຳບາກເລີຍສຳລັບທຣິບຜະຈົນໄພໃນຄັ້ງນີ້ເນາະ. ຕ້ອງບອກເລີຍວ່າໂຄດລຳບາກເນາະ ເຮັດຫຍັງບໍ່ໄດ້ ແລ້ວກະບາງທີວິດີໂອຕົວນີ້ເນາະ ເຮົາບໍ່ແບບ ຂັ້ນຕອນການຖ່າຍທຳມັນແບບບໍ່ເປັນວັກເປັນຕອນນະ ເນື່ອງຈາກວ່າຝົນຕົກຢ່າງທີ່ເຮົາບອກໄປ. ເພາະສະນັ້ນເຮົາຊິບໍ່ໄດ້ຖ່າຍແບບວ່າລາຍລະອຽດພໍປານໃດ ບ່ອນໃດເຮົາຖ່າຍໄດ້ຈຶ່ງຖ່າຍເນາະ. ໂອເຄ ແລ້ວກໍຢ່າລືມ FC ທ່ານໃດທີ່ຢາກຕິດຕາມຕອນຕໍ່ໆໄປກໍຢ່າລືມເນາະ ກົດຕິດຕາມໄວ້ເນາະ ເພື່ອວ່າເວລາຂ້ອຍລົງວິດີໂອຈະໄດ້ເຫັນເນາະ. ຕ້ອງມັນແນ່ນອນສຳລັບ EP ຕໍ່ໄປເນາະ. ໂອເຄ ສຳລັບ EP ນີ້ເຮົາຊິລາທ່ານຜູ້ຊົມໄປເທົ່ານີ້ກ່ອນເນາະ. ຕອນນີ້ເຮົາຊິນອນ ຮູ້ສຶກວ່າເມື່ອຍແຮງ ເດີນທາງໝົດມື້ເນາະ. ດຽວເຈີກັນໃໝ່ໃນທຣິບໜ້າເນາະ. ໂອເຄ EP ໜ້າ ສະບາຍດີ.